ມາອີກແລ້ວ, ໂຕແທນຂອງຝ່າຍອຸດົມການການເມືອງ ອອກມາພີຊີບ ແລະ ເປັນໜ້າເປັນຕາຕໍ່ກຸ່ມຄົນທີ່ອອກມາປົກປ້ອງການສໍ້ລາດບັງຫຼວງຄົນຕໍ່ໄປເນາະ. ເມື່ອສຽງຮຽກຮ້ອງແທນຄົນໃນຊາດ ກາຍເປັນສຽງເຫົ່າໃນຫູຂອງຄົນຕາບອດຫູໜວກຄົນນີ້ເນາະ ທີ່ເຮັດໃຫ້ເພິ່ນອົດບໍ່ໄດ້ເລີຍ ມາຄອມເມັນວ່າ ອີຫ່ານີ້ມັນຄົນປະເທດໃດ? ເພິ່ນວ່າຊັ້ນເດ ຄືເວົ້າພາສາລາວຊັດເຈນດີນໍ ຖ້າແມ່ນຄົນລາວ ມັນບໍ່ເຫົ່າບໍ່ຫອນລາວດອກ. ຄຳເວົ້າຫາຫຼັກການບໍ່ມີເລີຍເນາະ. ຂ້ອຍລະເປັນຕາເວທະນາໃນສະຕິປັນຍາຂອງຄົນຄົນນີ້ອີ່ຫຼີເດ້ເນາະ ທີ່ເຫັນສຽງຮຽກຮ້ອງໃນຄວາມອະຍຸຕິທຳທີ່ເກີດຂຶ້ນໃນບ້ານເມືອງ ແຕ່ເຈົ້າພັດໄດ້ຍິນເປັນສຽງເຫົ່າແບບນີ້ເນາະ. ແມ່ນຫຍັງນໍທີ່ໄປກະທົບຕໍ່ຕ່ອມປະສາດຂອງເຈົ້າ ຈົນເຮັດວຽກຜິດພ້ຽນໄປໝົດ ຈົນແຍກແຍະບໍ່ອອກເນາະ ລະຫວ່າງສຽງແຫ່ງຄວາມທຸກຍາກລຳບາກກັບສຽງເຫົ່າຫອນ? ການທີ່ເຈົ້າເລືອກທີ່ຈະລົດຄຸນຄ່າຄວາມເຈັບປວດຂອງເພື່ອນຮ່ວມຊາດໃຫ້ກາຍເປັນພຽງສຽງສັດເດຍລະສານແນວນີ້ ມັນບໍ່ໄດ້ເຮັດໃຫ້ໂຕເຈົ້າເບິ່ງສູງສົ່ງຂຶ້ນເລີຍເນາະ. ແຖມຍັງສະທ້ອນເຖິງອຸດົມການການເມືອງທີ່ມີໃນຫົວຂອງເຈົ້າ, ມັນບົ່ງເຖິງພາບພົດທີ່ຕ່ຳຊາມ ແລະ ຜິດພ້ຽນໄປໝົດເນາະ. ແລະ ມັນກໍປະຈານໃຫ້ໂລກເຫັນເຖິງຄວາມພິການທາງຈັນຍາທຳໃນສະຕິປັນຍາຂອງເຈົ້າ ແລະ ຄະຕິການເມືອງທີ່ເຈົ້າສັດທາເນາະ. ຈິດໃຈທີ່ມືດບອດຈົນເກີນຈະຢຽວຢາແລ້ວແບບນີ້ນະ. ໃນຂະນະທີ່ແຜ່ນດິນນີ້ກຳລັງຖືກກັດກິນດ້ວຍການສໍ້ລາດບັງຫຼວງທີ່ຍັງຮາກເລິກຈາກຂັ້ນສູງສຸດລົງມາຮອດຂັ້ນລຸ່ມເນາະ, ກົດໝາຍຖືກໃຊ້ເປັນເຄື່ອງມືຂອງກຸ່ມທີ່ມີອຳນາດເນາະ, ຈົນຄວາມຍຸຕິທຳກາຍເປັນພຽງຕົວອັກສອນທີ່ບໍ່ມີຄວາມໝາຍເລີຍເນາະ. ປະຊາຊົນທຳມະດາຕ້ອງແບກຮັບພາລະໜີ້ສິນທີ່ຕົວເອງບໍ່ໄດ້ກໍ່ເນາະ, ຖືກຂູດຮີດພາສີຜ່ານຄ່ານ້ຳ, ຄ່າໄຟ ແລະ ຄ່າຄອງຊີບທີ່ສູງຂຶ້ນ ເພື່ອສັງເວີຍຄວາມໂລບຂອງໂຄງສ້າງອຳນາດທີ່ບິດເບືອນ. ສິ່ງເຫຼົ່ານີ້ມັນຄືຄວາມຈິງອັນຂົມຂື່ນທີ່ຄົນໃນປະເທດສຳຜັດໄດ້, ຍົກເວັ້ນແຕ່ຄົນທີ່ຍອມສະຫຍົບເປັນຂີ້ຂ້າທາງຄວາມຄິດໃຫ້ກັບອຸດົມການທີ່ຜິດພ້ຽນເນາະ, ແລ້ວພາກັນອອກມາປົກປ້ອງສຸດຫົວສຸດຕີນແບບນີ້ເນາະ. ແທນທີ່ເຈົ້າຄວນປົກປ້ອງສິດອຳນາດ ແລະ ຜົນປະໂຫຍດຂອງປະຊາຊົນ, ແຕ່ພັດມາປົກປ້ອງການໂກງຊາດສໍ້ລາດບັງຫຼວງ. ໂອ້ຍ ກໍຂອງວ່າດອກເນາະ, ບ້ານເມືອງບໍ່ພັດທະນາ ຍ້ອນມີຄົນຄືພວກເຈົ້າອອກມາປົກປ້ອງໃຫ້ຊາດບ້ານເມືອງມັນດ້ອຍພັດທະນາເນາະ. ການທີ່ຄົນຄົນໜຶ່ງສາມາດຟັງສຽງຄຳຄວນເນາະ ຂອງຜູ້ທີ່ຖືກອຳນາດລັດເອົາລັດເອົາປຽບ ແລ້ວສະຫຼຸບເປັນສຽງເຫົ່າຫອນ, ມັນສະທ້ອນເຖິງອຸດົມການການເມືອງທີ່ຢູ່ໃນໂຕຂອງຄົນຄົນນີ້. ໝາຍເຖິງຫຍັງ? ເຮີ? ນັ້ນມັນບໍ່ພຽງແຕ່ສະແດງໃຫ້ເຫັນເຖິງການຊຶມຊັບໃນອຸດົມການການເມືອງທີ່ສະເກີດເປື້ອນເຂົ້າໄປໃນຄະຕິເທົ່ານັ້ນເນາະ, ແຕ່ໂຕເຈົ້າໄດ້ສູນເສຍຄວາມເປັນມະນຸດໄປຮຽບຮ້ອຍແລ້ວ. ເພາະເຈົ້າບໍ່ເຫັນຄວາມອະຍຸຕິທຳທີ່ເກີດຂຶ້ນແມ່ນບໍ່? ຈິດວິນຍານຂອງຄວາມເປັນຄົນຂອງເຈົ້ານະ ຖືກລ້າງອອກຈາກຈິດວິນຍານ ຈົນກາຍເປັນຄົນມືດບອດທາງຈິດໃຈໃນໂຕເຈົ້າຕອນນີ້ນະ. ເຈົ້າມອງບໍ່ເຫັນຫົວອົກຂອງພີ່ນ້ອງຮ່ວມຊາດເນາະ, ນອກຈາກຄົນທີ່ນັ່ງຢູ່ໃນຫ້ອງແອທີ່ເຈົ້າຫ່ວງແມ່ນບໍ່? ສາຍຕາເຈົ້າບໍ່ໄດ້ເຫັນເຖິງຄວາມລຳບາກຂອງຄົນໃນຊາດທີ່ເກີດຄວາມບໍ່ເປັນທຳເນາະ. ເຈົ້າເລືອກທີ່ຈະປິດຫູປິດຕາຕົວເອງ ແລະ ປິດໃຈຈົນບອດສະໜິດແບບນີ້ເນາະ. ຂໍພຽງແຕ່ເພື່ອຕົວເອງຈະໄດ້ຮັກສາເຊື້ອພະຍາດທາງອຸດົມຄະຕິຈອມປອມທີ່ຝ່າຍອຳນາດຍັດໃສ່ຫົວໃຫ້ເຈົ້າແມ່ນບໍ່? ເຮີ? ເຈົ້າບອກວ່າຄົນອື່ນເຫົ່າຫອນເນາະ, ແຕ່ໃນສາຍຕາຂອງເຈົ້ານັ່ງມື່ນຫູມື່ນຕາຕໍ່ການສໍ້ລາດບັງຫຼວງ ແລະ ເຫັນດີເຫັນງາມກັບການຂູດຮີດປະຊາຊົນ. ນັ້ນແຫຼະຄືຄົນທີ່ໜ້າລັງກຽດທີ່ສຸດ ແລະ ຂ້ອຍໜ້າສົມເພດໃນຈິດໃຈທີ່ມືດບອດຂອງເຈົ້າຫຼາຍຕອນນີ້ນະ. ຍ້ອນສະຕິສະຕັງຂອງເຈົ້າມັນວິປະລິດວິປະລາດ ຈົນບໍ່ເຫັນຄວາມຊິບຫາຍຂອງຊາດ ຫຼື ເຫັນເປັນເລື່ອງປົກກະຕິ ແລະ ເຫັນສຽງຮຽກຮ້ອງ ແລະ ຄວາມຖືກຕ້ອງເປັນເລື່ອງໜ້າລຳຄານແມ່ນບໍ່? ຖ້າແບບນີ້ ມັນຄືສັນຍານເຕືອນວ່າເຈົ້າໄດ້ກາຍເປັນສ່ວນເກີນຂອງຄວາມເປັນຄົນໄປແລ້ວຕອນນີ້ນະ. ໂລກນີ້ບໍ່ມີໃຜຕ່ຳຕ້ອຍໄປກວ່າຄົນທີ່ມີອະໄວຍະວະຄົບຖ້ວນ 32 ສ່ວນໃນຮ່າງກາຍ, ແຕ່ກັບໃຊ້ສິ່ງເຫຼົ່ານັ້ນເພື່ອຮັບໃຊ້ການສໍ້ໂກງ ແລະ ຢຽບຢາມຄວາມທຸກຂອງຄົນອື່ນ. ສຽງທີ່ເຈົ້າເປັ່ງອອກມາ, ເຈົ້າຄິດຕິວ່ານີ້ຄືຄວາມຖືກຕ້ອງຊອບທຳທີ່ສຸດທີ່ເຈົ້າສະແດງອອກມາໃນຕອນນີ້ນະ? ຄຳວ່າສຽງເຫົ່າຫອນທີ່ເຈົ້າເວົ້າອອກມາເພື່ອທັບຖົມສຽງຮຽກຮ້ອງຂອງຄົນໃນຊາດ, ນີ້ຄືການສະແດງອອກທີ່ດີທີ່ສຸດຕໍ່ອຸດົມການຂອງເຈົ້າແລ້ວແມ່ນບໍ່? ຮະ? ສະແດງວ່າຄົນໃນຊາດຄືຊິບໍ່ສົມຄວນໄດ້ຮັບຄວາມເຫັນໃຈໃດໆຈາກສັງຄົມທີ່ເຂົາພະຍາຍາມສູ້ເພື່ອຄວາມຖືກຕ້ອງເລີຍແມ່ນແຕ່ໜ້ອຍດຽວແມ່ນບໍ່? ຫາກໃຜຢາກພີຊີບຄືຄົນຄົນນີ້ກະຈັດມາເລີຍເນາະ, ເວົ້າແລ້ວກະໄປ.